ເຮົາຈະມາອະທິບາຍວັດຖຸຜ່ານແວ່ນກົງ, ໃນນີ້ຈະເປັນແວ່ນກົງຫຼຸບ. ບາດນີ້ວັດຖຸ AB ນີ້ຢູ່ລະຫວ່າງຈຸດສຸມແສງກັບຈຸດສູນແສງ O. ໃນການແຕ້ມຮູບນີ້ ຖ້າວ່າສຳລັບແວ່ນກົງຫຼຸບນີ້ ເຮົາຈະໃຊ້ຢູ່ສອງຫາສາມຫຼັກເກນ, ແຕ່ນີ້ເຮົາຈະນຳໃຊ້ຫຼັກເກນທີໜຶ່ງກັບຫຼັກເກນທີສອງ. ອັນນີ້ຫຼັກເກນທີໜຶ່ງ ເພິ່ນເວົ້າວ່າ ແສງຂະໜານກັບແກນຕົ້ນ, ເມື່ອຮອດແກນຕົ້ນແລ້ວມີລວງມາຜ່ານຈຸດສຸມ F. ບາດນີ້ເຮົາຈະຂີດເສັ້ນແກ່ຍາວຢູ່ຫຼັງແວ່ນ. ຫຼັກເກນທີສອງ ແສງມີລວງໄປຜ່ານຈຸດສຸມ F ເມື່ອຮອດໜ້າແວ່ນແລ້ວຈະຂະໜານກັບແກນຕົ້ນ ແລ້ວກະມີລວງໄປທາງຫຼັງແວ່ນ. ຈຸດທີ່ຕັດກັນສະແດງວ່າແມ່ນຈຸດທີ່ເກີດຮູບນີ້, ຈຸດທີ່ຕັດກັນກະແມ່ນຈຸດທີ່ເກີດຮູບ B ຂີດ. ບາດນີ້ ເຮົາມາເບິ່ງເມັດຕົວທີສອງ, ເມັດຕົວທີສອງກໍຄືກັນ ແສງມີລວງຂະໜານກັບແກນຕົ້ນ, ເມື່ອຮອດໜ້າແວ່ນແລ້ວ ມີລວງມາຜ່ານຈຸດສຸມ F ແລ້ວກະຂີດເສັ້ນແກ່ຍາວໄປ. ຫຼັກເກນທີສອງ ແສງໄປຜ່ານຈຸດສຸມ F ເມື່ອຮອດໜ້າແວ່ນແລ້ວ ມີລວງຂະໜານກັບແກນຕົ້ນ ແລ້ວຂີດເສັ້ນແກ່ຍາວໄປ. ສະແດງວ່າເສັ້ນແກ່ຍາວນີ້ມັນຕັດກັນຢູ່ບ່ອນໃດ? ບ່ອນນັ້ນຈະເປັນຈຸດທີ່ເກີດຮູບ ກໍຄືຮູບ A ຂີດ. ບາດນີ້ເຮົາກໍຂີດເສັ້ນຊື່ລົງມາເລີຍ, ເຮົາຈະໄດ້ຮູບ A A ຂີດ B B ຂີດ. ສະແດງວ່າວັດຖຸຜ່ານແວ່ນກົງຫຼຸບນີ້ ຖ້າຫາກວ່າຢູ່ລະຫວ່າງຈຸດສຸມ ແລະ ຈຸດສູນແສງ ຈະໄດ້ຮູບຢູ່ຫຼັງແວ່ນທີ່ວ່າໃຫຍ່ກວ່າວັດຖຸ.